ຮົາສະຫງົບ ຍ້ອນວ່າຈິດເຮົາໃສ ໃສແລ້ວມັນໄປຮູ້ຈັກເຫດຂອງທຸກ ວ່າມັນທຸກຈາກຫຍັງ ມັນທຸກຈາກສິ່ງທີ່ເຮົາພໍໃຈ ແລະເຮົາບໍ່ໄດ້ດັ່ງໃຈ ແລະມັນເປັນທຸກ ມັນເປັນທຸກແລ້ວ ທີນີ້ມັນເຮັດໃຫ້ເຮົາຟຸ້ງຊ່ານ ແລະເຮັດໃຫ້ເຮົາບໍ່ສະຫງົບ. ໂຕນີ້ເຫດທີ່ເຮົາບໍ່ສະຫງົບຄູ່ມື້ນີ້ ຖ້າຫາກເກີດວ່າເຮົາຮູ້ຈັກເຫດຂອງຄວາມຟຸ້ງຊ່ານ ຂອງຄວາມບໍ່ພໍໃຈ ແລະເຮັດໃຫ້ເຮົາເປັນທຸກ ເຮັດໃຫ້ເຮົາທຸກ ແລະເຮັດໃຫ້ເຮົາຟຸ້ງຊ່ານ ເຮັດໃຫ້ເຮົາບໍ່ສະຫງົບ ຍ້ອນຫຍັງ? ຍ້ອນຈິດເຮົານີ້ແຫຼະມັນຟຸ້ງຊ່ານ ຍ້ອນວ່າເຮົາໄປເອົາຈິດໄປຕັ້ງຢູ່ຄວາມພໍໃຈ ແລະຄວາມບໍ່ພໍໃຈ ຄວາມມັກ ແລະຄວາມບໍ່ມັກ. ໂຕນີ້ເຮັດໃຫ້ເຮົາບໍ່ສະຫງົບໃນສະມາທິ. ຖ້າເກີດເຮົາເອົາຈິດໄປຕັ້ງຢູ່ທີ່ລົມ ຕັ້ງຢູ່ທີ່ລົມແລ້ວ ເຮົາຮູ້ສຶກວ່າເຫັນແຕ່ລົມ ບໍ່ເຫັນຄວາມຄິດ ເຫັນລົມ ມີຄວາມຮູ້ສຶກກັບລົມ ເຂົ້າລົມອອກ ແລ້ວເຮົາເພັ່ງທີ່ລົມຢ່າງດຽວ ເຮົາກໍຊິເບົາຂຶ້ນ ແລະເຮົາເພັ່ງມາໃສ່ກະດູກຄັກຊາກໃນໂຕຮ່າງກາຍຂອງເຮົານີ້ ແລະມັນກໍຊິເບົາຂຶ້ນ ນວນຂຶ້ນ ນວນຂຶ້ນ. ເວລາເຮົາອອກຈາກສະມາທິ ເຮົາກໍຮູ້ສຶກວ່າມັນຕິດສຸກ. ຍ້ອນຫຍັງ? ຍ້ອນວ່າເຮົາເຫັນຈິດດວງນີ້ມັນໃສຄືນ້ຳນີ້ ໃສ. ຍ້ອນຫຍັງ? ຍ້ອນຄວາມສະຫງົບມັນເກີດ ມັນບໍ່ຟຸ້ງຊ່ານ ຍ້ອນວ່າມັນວາງຄວາມພໍໃຈ ແລະກໍວາງຄວາມບໍ່ພໍໃຈໄດ້ ມັນກໍເລີຍເຮັດໃຫ້ເຮົາສະຫງົບສຸກ. ໂຕນີ້ ເຮົາຄວນເອົາຈິດໄປຕັ້ງຢູ່ທີ່ລົມ ຮູ້ຈັກລົມເຂົ້າລົມອອກ ແລ້ວກໍເພັ່ງທີ່ກະດູກຄັກຊາກຂອງມັນ ແລ້ວເຮົາຈະນວນຂຶ້ນ ນວນຂຶ້ນແລ້ວ ເຮົາຈະເຮັດໃຫ້ເຮົານັ່ງແບບໃດ ບໍ່ເກີນ 3 ນາທີ ເຮົາຈະເຂົ້າສະມາທິໄດ້ເລີຍ. ຖ້າເຮົາໄປຕັ້ງທີ່ລົມ ຕັ້ງທີ່ລົມແລ້ວ ຖ້າມັນເວທະນາເກີດ ເຮົາມາເພັ່ງໃສ່ກະດູກຄັກຊາກນີ້ ເຫັນ ເຈົ້າຊິເຫັນເລີຍແຫຼະ ກະດູກຊີ້ໂຄງ ກະດູກຫົວເຂົ່າ ກະດູກບ່າໄຫຼ່ ກະດູກຫົວກະໂຫຼກ ຄັກຊາກຢູ່ ຂາວຄັກຊາກເລີຍ. ເຈົ້າຈະເຫັນແຕ່ລົມແລ່ນເຂົ້າແລ່ນອອກ ແລ່ນເຂົ້າແລ່ນອອກ ເປັນຄວັນເລີຍ ກຸຍລຸກຸຍລຸຍລຸຍ ອອກໄມ ອອກໄປ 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 ເຂົ້າອອກ ເຂົ້າອອກ ເຫັນລົມລະອຸຍລະອຸຍລະອຸຍ ແຕກປຸບ ປຸບ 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 ດັບໄປເລີຍ ນິ່ງເລີຍບາດນີ້ ເຫັນແຕ່ຄວາມເກີດດັບ ເກີດດັບ ມັນຈະເຫັນແຕ່ເພັ່ງ ເຫັນກະດູກຂາວຄັກຊາກແລ້ວ ຈິດເຮົາກໍສະຫງົບສຸກ ນີ້ ເພາະວ່າມັນເຫັນເຫດຂອງທຸກ ວ່າມັນທຸກຈາກຄວາມພໍໃຈ ແລະຄວາມບໍ່ພໍໃຈ ຄວາມມັກ ແລະຄວາມບໍ່ມັກ. ເຮົາວາງໂຕນີ້ໄດ້ ຈິດເຮົາກໍສະຫງົບ ເມື່ອສະຫງົບແລ້ວ ຄວາມສຸກຫາປະມານບໍ່ໄດ້. ເຖິງເຈົ້າຈະມີເງິນ 100 ລ້ານ 1000 ລ້ານ ເຈົ້າກໍມີຄວາມທຸກ. ຍ້ອນຫຍັງ? ຍ້ອນເຈົ້າບໍ່ເຄີຍລີມລົດຊາດຂອງຄວາມສະຫງົບ ຂອງສະມາທິ ຂອງອານາປານະສະຕິ. ຄວາມສະຫງົບນີ້ບໍ່ຕ້ອງຊື້ແມ້ແຕ່ກີບດຽວ. ຄວາມສະຫງົບນີ້ໃຊ້ແຕ່ຄວາມພຽນ ໃຊ້ຄວາມສັດທາ ສິນ ພາວະນາ ໃຫ້ເກີດສະຕິເກີດປັນຍາ. ເມື່ອມັນເກີດປັນຍາແລ້ວ ມັນຈະຮູ້ຈັກສັດຈະຄວາມຈິງ ວ່າເກີດເຫດຂອງທຸກນີ້ ຍ້ອນເກີດແກ່ເຈັບຕາຍ ຍ້ອນຄວາມຕັນຫາທີ່ຢາກໄດ້ຢາກມີ ນີ້ເຫດຂອງທຸກ. ຖ້າເກີດເຮົາວາງຈຸດຕົງນີ້ໄດ້ ເຮົາກໍມີຄວາມສຸກ ເຮົາກໍບໍ່ມີຄວາມທຸກ. ສິ່ງນີ້ແຫຼະທີ່ຄົນເຮົາຂົນຂວາຍຫາບໍ່ເຈີຈັກເທື່ອ. ຍ້ອນຫຍັງ? ຍ້ອນເອົາເງິນໄປຊື້ເອົາຄວາມສຸກ ເລີຍເຮັດໃຫ້ເຮົາບໍ່ເຈີຄວາມສະຫງົບໂຕນີ້ເນາະ. ເພາະສະນັ້ນເຮົາຕັ້ງໃຈເນາະ. ສາທຸ.